ກະຄືວ່າບໍ່ເຫງົາເລີຍ. ນີ້ເດ້ ໂຕນີ້ ໂຕນີ້ ໂຕນີ້ໃຫຍ່ດີເດ້ ໂຕໃຫຍ່ຢູ່ທຸກຄົນ. ແຫະຊ່ວງນີ້ ໂອ້ ນີ້ ເອົາເລີຍ ນີ້ທຸກຄົນ ເອົາສີ່ໜ່ວຍທຸກຄົນ ກະປະໄວ້ຫຼາຍມື້ແດ່ເນາະ ກະເອົາ ຊິເອົາໄປໃຫ້ນົກຫັ້ນແຫຼະ. ແຕ່ເຮົາກະຊິຢິກໆໆໃຫ້ມັນເປັນຮອຍກ່ອນນີ້ທຸກຄົນ ຢິກໃຫ້ມັນເປັນຮອຍ ມັນຈຶ່ງຮູ້ຕອດກິນນະ ນົກກະ ຢິກເປັນຮອຍບາດເປັນຮອຍນັ້ນນະ. ອັນນີ້ພັກນົກທຸກຄົນ ບໍ່ໄດ້ໄປຕໍ່. ອັນນີ້ກໍເປັນນົກຕໍ່ເຮົາ ໂຕຕໍ່ໄດ້ມື້ວານນີ້ສອງແຕ້ມເນາະ ໄປນຳທີມງານນົກກິນບັກໄຮຫັ້ນແຫຼະ. ທີມງານເຮົາບໍ່ມີນົກແຫຼະ ນົກທີມງານຕາຍໝົດແຫຼະ. ຢືມເອົານົກຕໍ່ເຮົາໄປ ນົກຕໍ່ໂຕຢູ່ກົງຫັ້ນແຫຼະ ໂຕເຮົາຂັງໄວ້ໃນກົງ ໂຕນົກຕໍ່ເກົ່າເຮົາແຫຼະ ໄປເພິ່ນພັດໝານຢູ່ໃດ໋ ໄດ້ສາມແຕ້ມເນາະມື້ວານ. ໂຕນີ້ຂອງເຮົາແຫຼະໄດ້ສອງແຕ້ມ ແຕ່ວ່າໄດ້ພາບສອງເລີຍນະ ໄດ້ສອງແຕ້ມເລີຍ. ມື້ນີ້ລະບໍ່ໄດ້ໄປແຫຼະ ພັກນົກແຫຼະ ເອົານົກມາໃສ່ກົງນີ້ ໃຫ້ມັນດອງໄປດອງມາ ໃຫ້ມັນອັນນັ້ນເນາະ. ກະເຮົາເອົາມາກະເຫງົາໄດ້ໂຕໜຶ່ງທຸກຄົນ ມື້ເຊົ້ານີ້ ຫຼືມັນເປັນນຳມັນໜາວແດ່ບໍ. ຄອກນົກເຮົາກະໄກ່ມາໄຂ່ໃສ່ຫັ້ນເນາະ ໄກ່ມາໄຂ່ໃສ່ເທິງ ເພາະເຮົາລະເຮັດບ່ອນໄຂ່ໃຫ້ໄກ່ ແລະ ມຸງຫຼັງຄາພ້ອມ. ໂຕເຮົາກະປັນກັບທີມງານແຫຼະທຸກຄົນ ນົກນະ ປັນແລ້ວ ປັນດຽວແລ້ວ ໃຫ້ທີມງານຕໍ່ໄດ້ ທີມງານເອົາສາມຊະ ເຮົາເອົາສອງ ເອົາສອງໂຕເຮົາຕໍ່ໄດ້ແຫຼະ ແຕ່ວ່ານົກມັນປົນດຽວແລ້ວ ແຕ່ເຮົາກະເອົາສອງໂຕ. ໂຕໜຶ່ງມັນອັນນັ້ນ ປີກມັນອັນນັ້ນທຸກຄົນ ຈັກແມ່ນຫຍັງ ເຮົາຢ້ານວ່າເຂົາເອົາໄດ້ເລີຍນະ ເຂົາຕໍ່ໄດ້ ຫຼືວ່າເຂົາອັນນັ້ນໄດ້ນະ ເຂົາເລີຍໄປຕັດປີກມັນບໍ ເຂົາໄປຕັດປີກມັນບໍ. ອ້າວ ມົວແທ້ ກ້ອງມັນມົວແທ້. ຢ້ານເຂົາໄປຕັດປີກມັນເນາະ ເພາະວ່າປີກມັນເບື້ອງໜຶ່ງຫ້ຽນໝົດເລີຍທຸກຄົນ ຫ້ຽນໝົດເລີຍປີກມັນ ແຕ່ມັນຍັງບິນໄດ້ຢູ່. ເຮົາກະເອົາໝາກເຟືອງເນາະ ໝາກເຟືອງໃຫ້ມັນກິນນີ້ ກິນແລ້ວກະຄືວ່າບໍ່ເຫງົາເລີຍ. ນີ້ເດ້ ໂຕນີ້ ໂຕນີ້ ໂຕນີ້ໃຫຍ່ດີເດ້ ໂຕໃຫຍ່ຢູ່ທຸກຄົນ. ແລ້ວກະນົກຕໍ່ເຮົາໂຕນັ້ນ ໂຕພຸ້ນ ພຸ້ນ ຢູ່ສຸດພຸ້ນທຸກຄົນ ທີມງານເອົາໄປ ໃຫ້ທີມງານຢືມໄປມື້ວານນີ້ ແຕ່ວ່າຫາງຫັກໝົດ ຫາງມັນ ຫາງຫັກຍັງບໍ່ຫຼົ່ນຢູ່ນີ້ ນີ້. ແຕ່ວ່າກ້ອງກະມົວແທ້ຊ່ວງນີ້ ໂອ້ ນີ້ ຫາງມັນອັນນັ້ນນະ ເດ້ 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 ເຫຼືອໂຕດຽວ ນີ້ ຫອນຈຸກຕັງໆນີ້ ໂຕຢູ່ ນີ້ເດ້ ໂຕດອງມັນນີ້ແຫຼະທຸກຄົນ ຫາງມັນນີ້ ເຫັນບໍ່ ຫາງຍັງບໍ່ຫຼົ່ນ ຫຼົ່ນບໍ່ອອກ. ກະຍັງມີໂຕໜຶ່ງເອົາເຫງົາໆຢູ່ເນາະ ເອົາເຫງົາໆຢູ່ ໂຕນີ້ແຫຼະ ໂຕທຳອິດ ໂຕທີໜຶ່ງໝູ່ນີ້ທຸກຄົນນີ້ ຈັບໂຊມໆເຫງົາໆຢູ່. ແລ້ວທີ່ຖາມທີມງານເບິ່ງວ່າ ນົກທີມງານເຫງົາບໍ່ ເພິ່ນກະວ່າເຫງົາເນາະ ມື້ເຊົ້ານີ້ເຫງົາຢູ່ວ່າ ແຊັດມານະ ເຮົາຖາມໄປເນາະ. ຈັກໜ້ອຍໄປຊອກໝາກເຟືອງມາໃຫ້ມັນກິນອີກທຸກຄົນ. ໝາກກ້ວຍກະເອົາມານຳທີມງານກະໝົດ ໝາກເຟືອງໃສ່ມື້ເຊົ້ານີ້ໜ່ວຍດຽວ ມັນກິນສີ່ໂຕຫ້າໂຕກິນເບິດດຽວເນາະ ສີ່ໂຕກິນ. ອ້າວ ຢ່າຕຳແມ້ ຫົວເປີກເດ້ ນົກໃໝ່ຕຳເດ້. ວ່າໄຊກະພໍດີງາມທຸກຄົນ ຖືວ່າກະໃຫຍ່ຢູ່ເດ້ນົກນີ້ ນົກໄດ້ມື້ວານນີ້ມີແຕ່ໂຕອ່າວໃຫຍ່ໆເດ້. ນີ້ນົກຕໍ່ເຮົາແຫຼະໂຕນີ້ນະ ໄປຕໍ່ພໍໃຫ້ທີມງານ ທີມງານມີນົກນະ ມີນົກຕໍ່ເນາະ ເພິ່ນກະຊິຄັດເຮັດນົກຕໍ່ແຫຼະ ສາມໂຕພຸ້ນນະ ເພາະວ່າທີມເພິ່ນບໍ່ມີເວລາເບິ່ງນະ ນົກເພິ່ນຊ່ວງກີ້ນີ້ຕາຍໝົດທຸກຄົນ. ບໍ່ໄດ້ເອົາຫົວອາຫານເອົາຫຍັງໃຫ້ມັນກິນນະ ນົກເລີຍຕາຍ. ເພິ່ນເລີຍໄປຫາຟືນ ໄປຊອກຟືນ ແລະໄປເຫັນນົກກິນບັງໄຮ່ນີ້ແຫຼະບໍ ແລະມາຊວນເຮົາ ແລະເຮົາກໍໃຫ້ຢືມນົກໂຕນັ້ນເນາະ ໂຕຈັບຢູ່ລຸ່ມ ນົກຕໍ່ແຫຼະໂຕນັ້ນນະ ເຮົາເລີຍໃຫ້ຢືມນົກຕໍ່ນີ້ແຫຼະ ໄປເພິ່ນໄດ້ສາມແຕ້ມກ່ອນເຮົາເດ້. ລົງດີເດ້ ໂຕນີ້ໄປຕໍ່ ໄດ້ສາມແຕ້ມກ່ອນ ເຮົາເລີຍວ່າພີ້ ບັດຊິເມືອພີ້ ຈຶ່ງໄດ້ ໄດ້ແລ້ວກໍນົກປ່າກໍໜີເລີຍ ຈັກໜີໄປທາງໃດ ບໍ່ເຫັນຫົວເລີຍນົກປ່າ. ເຮົາໄດ້ພາກສອງເດ້. ນີ້ ໂຕໄດ້ໃໝ່ເດ້ ໂຕນີ້ ໂຕດອງມັນນີ້ ໂຕຢູ່ນີ້ທຸກຄົນນີ້ ນົກໃໝ່ແຫຼະ ກະໄຊກະຖືວ່າໃຫຍ່ ໃຫຍ່ຢູ່ນົກປ່ານະ. ຍັງຊິໄວ້ໃຫ້ທີມງານໂຕໜຶ່ງທຸກຄົນ ທີມງານໄປເຮັດວຽກຢູ່ພຸ້ນແຫຼະ ປາກຊັນພຸ້ນແຫຼະ ທາງຕິດບຶງການພຸ້ນແຫຼະ ເພິ່ນໄປເຮັດວຽກກຣີດຢາງເນາະ ເພິ່ນວ່າຈົ່ງໄວ້ໃຫ້ໂຕໜຶ່ງເດີ ວ່າຕໍ່ຫຼາຍໆ ກະທີມງານເຮົາກໍເຄີຍໄປຕໍ່ນຳຫັ້ນແຫຼະ ແຕ່ເພິ່ນເອົາລູກເອົາເມຍເນາະ ແລ້ວກະຍ້າຍໄປຢູ່ພຸ້ນເນາະ ໄປຊອກເງິນ ກໍຊິໄວ້ໃຫ້ໂຕໜຶ່ງ. ໂຕນີ້ໂຕໄດ້ວັນທີ 1 ເດີ ນີ້ ໃສ່ແຫຼະ ມັນຕາມກົງເລີຍໂຕນີ້ ໄດ້ມື້ວັນທີ 1 ຮະ ຢາກຈັບມັນອອກມາຂະໜາດໂຕນີ້ ໂຕນົກຕໍ່ນີ້ ນີ້ ມາລົກໃສ່ຫາງມັນນີ້ ຫັກປີນເປັນຫັ້ນຢູ່ ຫາງມັນນະ. ກະເອົາຄຸ້ນຢູ່ທຸກຄົນ ເພາະວ່າເປັນນົກອັນນັ້ນເດ້ ນົກລູກໃບ ລູກໃບກໍໄດ້ປະມານ 7-8 ເດືອນແລ້ວ ເກັບໄປແລ້ວຫ້າແຕ້ມແລ້ວ ຫ້າແຕ້ມແລ້ວ ເກັບນົກປ່າໄປຫ້າແຕ້ມແລ້ວນະ ໂຕນີ້ ໂຕນີ້ກັບໂຕໃນຫັ້ນຫ້າແຕ້ມສ່ຳດຽວທຸກຄົນ ເພາະວ່າຕອນນັ້ນເຮົາກໍໄປຕໍ່ໄດ້ສອງແຕ້ມເດ້ ທີມງານເອົາໄປມື້ວານນີ້ກໍໄດ້ສາມແຕ້ມ ກໍຫ້າແຕ້ມສ່ຳດຽວແຫຼະ. ພະນຽດແລ້ວເອົາໄປສາມ ມື້ວານນີ້ ເອົາໄປສູ້ນົກອັນໜຶ່ງ ພະນຽດ ບໍ່ມີແນວສູ້ເດ້. ໄປເອົາໂຕນັ້ນເຂົ້າຮົ່ມກ່ອນ ເກາະໄວ້ຢູ່ແດດຕັ້ງແຕ່ເຊົ້າພຸ້ນນະ. ກົງຂຽວໂຕນີ້ ໂຕໜຶ່ງທາງໜ້າບ້ານທຸກຄົນ ໂຕນັ້ນ ກົງຂຽວໃຫຍ່ທາງໜ້າບ້ານ ໂຕນີ້ກົງຂຽວນ້ອຍ ຕາກແດດພໍແລ້ວກໍເຂົ້າຮົ່ມເນາະ. ຍັງແຫ່ຢູ່ເລີຍ ນົກນີ້ຍັງແຫ່ຢູ່ ແຫ່ແຕ່ວ່າຫົວບໍ່ແຕກທຸກຄົນ. ກົງຂຽວໂຕນີ້ກັບກົງຂຽວໂຕນັ້ນຫົວບໍ່ແຕກເດ້ ນົກ. ເກາະເຂົ້າຮົ່ມ. ໄປຕໍ່ນົກມື້ວານກໍມ່ວນຢູ່ທຸກຄົນ ເພາະວ່າຮູ້ບ່ອນນົກ ເພາະວ່າເຮົາໄປແລ້ວຮູ້ເລີຍເດ້ວ່ານົກມີເນາະ ມັນຢູ່ຫັ້ນ ມັນກິນໝາກໄຮເດ້. ໄປກໍເອົາມອງໄປນຳມື້ວານ ກໍພໍໄດ້ແນວກິນເນາະມື້ວານນີ້ ເອົາມອງຫັ້ນລົງໄປໃສ່ປາ ໄປໄລ່ປາ. ສີ່ ຫ້າ ຫົກ ເຈັດ ກະເຈັດໂຕເນາະທຸກຄົນ ນົກ ລວມທັງໝົດ ທັງນົກຕໍ່ ທັງນົກໄດ້ໃໝ່ເນາະ ແລ້ວກໍນົກເກົ່ານີ້ເຈັດໂຕ ເພາະວ່າໂຕໜຶ່ງຕາຍມື້ນັ້ນ ໂຕມັນເຈັບປີກເລີຍຕາຍມື້ນັ້ນ. ໄປ ເຮົາຊິໄປຊອກໝາກເຟືອງມາກ່ອນທຸກຄົນ ໄປເອົາໝາກເຟືອງມາໃຫ້ນົກ. ກອກໝາກເຟືອງເຮົາກະທຸກຄົນ ແຕ່ມັນບໍ່ເປັນກິນນະທຸກຄົນ ໝາກເຟືອງເຮົາ ມັນແລບໆຢູ່ ເພາະວ່າເຄີຍຕັດຕົ້ນມັນຖິ້ມເທື່ອໜຶ່ງແລ້ວເດ້ ຕອນນັ້ນຕົ້ນມັນກຳລັງໃຫຍ່ ຕັດຖິ້ມວ່າ ໝາກມັນເປັນແປໆລີບໆອັນນີ້ຢູ່ເດ້ທຸກຄົນ ມັນຕົກລົງມາກະບໍ່ຕຶງເນາະ ແຕ່ກະນົກພໍກິນໄດ້ຢູ່ເດ້ ກະຊິແມ່ນແລ້ວເນາະ ເທິງກົກ ໂຕນັ້ນ ມັນຕົກແຖວດິນແຖວນັ້ນສະໝົດນະ. ອ້າວ ຕົກແຕ່ໝາກດິບບະ. ເອົາເລີຍ ນີ້ທຸກຄົນ ເລາະຊອກແມ່ນເອົາອີກກ່ອນ. ເອົາສີ່ໜ່ວຍທຸກຄົນ ກະປະໄວ້ຫຼາຍມື້ແດ່ເນາະ ກະຊິເອົາໄປໃຫ້ນົກຫັ້ນແຫຼະ ເອົາໃຫ້ມັນສີ່ໜ່ວຍ ເພາະວ່າເຮົາໃສ່ໜ່ວຍດຽວເລີຍ ສີ່ໂຕ ກິນໝົດໂຄດໄວເລີຍ ເອົາໃຫ້ມື້ເຊົ້ານີ້ໝົດເລີຍ. ເຮົາກະຊິນັ້ນເນາະ ເຮັດຢິກໆໆເປັນຮອຍກ່ອນ ແບບໃຫ້ມັນຮູ້ກິນນະ ເພາະວ່າຄັນບໍ່ຢິກນີ້ຢ້ານມັນບໍ່ຕອດຢູ່ກ່ອນ. ແຕ່ນົກເຮົາມັນ ໂຕມັນກິນຫົວອາຫານແລ້ວ ເຮົາບໍ່ເອົາໃຫ້ໝາກເຟືອງທຸກຄົນ ໃຫ້ມັນກິນຫົວອາຫານເນາະ ເພາະວ່ານົກໂຕຈຸໆຢູ່ນອກນີ້ ຄັນມີໝາກກ້ວຍມາມື້ໃດຈຶ່ງເອົາໃຫ້ມັນກິນ. ແຕ່ໂຕນີ້ນົກມາໃໝ່ເດ້ ບໍ່ມີໝາກກ້ວຍ ແລ້ວກໍຈຳເປັນຊອກໝາກເຟືອງນີ້ໃຫ້ມັນກິນ. ຊິເອົາເຂົ້າໄປທັງສີ່ໜ່ວຍເລີຍ ໝາກເຟືອງນີ້ ແຕ່ເຮົາກໍຊິຢິກໆໆໃຫ້ມັນເປັນຮອຍກ່ອນນີ້ທຸກຄົນ ຢິກໃຫ້ມັນເປັນຮອຍ ມັນຈຶ່ງຮູ້ຕອດກິນນະ ນົກກະ ຢິກເປັນຮອຍບາດເປັນຮອຍນັ້ນນະ ມັນບາດໆ ນັ້ນແຫຼະ. ນົກປ່າໝາກຫຍັງມັນກໍກິນເນາະ ມັນກິນໄດ້ຫຼາຍແນວໝາກນະ ໝາກໄມ້ນະ ເປັນໝາກນັດບໍ ໝາກກ້ວຍ ໝາກຫຸ່ງເນາະ ນົກປ່ານະ ຢູ່ປ່າມັນກິນເດ້ ຂອງເຂົາເຈົ້າໄປເຮັດສວນຢູ່ປ່າ ເຂົາເຈົ້າເລີຍປູກ ມັນສຸກກໍນົກອັນນີ້ໄປກິນນະ. ຈິກໆນີ້ແຫຼະທຸກຄົນ ກໍເອົາເຂົ້າໄປບັດນີ້. ໂອ້ຍ ໃຫ້ມັນສອງໜ່ວຍກ່ອນເນາະ ໃຫ້ມັນສອງໜ່ວຍກ່ອນ ແລ້ວເບິ່ງມັນກິນໝົດ ມື້ແລງຈຶ່ງອັນນັ້ນອີກ ເຕີມໃຫ້ມັນ ເພາະກໍມີຫົວອາຫານເດ້ ໂຕຈຸເກົ່າມັນກໍຊິກິນຫົວອາຫານນຳແຫຼະ ແຕ່ວ່າໂຕໃໝ່ຫັ້ນໃຫ້ມັນກິນໝາກ ຄັນບໍ່ກິນໝາກມັນຊິເຫງົາທຸກຄົນ ແລ້ວກໍມັນກໍເຫັນໂຕເກົ່າ ນົກເກົ່າຢູ່ດົນມັນກິນນີ້ນະ ກິນແລ້ວມັນກໍຄ່ອຍຮຽນກິນນຳ. ຊຶມແທ້ໂຕນີ້ ຮະ ບໍ່ໄດ້ອອກປ່າເລີຍເຫງົາບໍ? ເອົາມາງອຍເທິງນີ້ໃຫ້ມັນ ມັນຢອກດຽວຫຼິ້ນ ມັນກໍບໍ່ທັນເກັ່ງດອກນົກເຮົານະ ເພາະຍັງເປັນນົກອ່ອນຢູ່ເດ້. ແຕ່ວ່າຈຸກມັນນີ້ຍາວ ຍາວສຸດໆ ທຸກຄົນເອີຍ. ເຮົາເຫັນນົກຫຼາຍໂຕບໍ່ ຊິເຮັດແນວໃດ? ນັ້ນ ເອົາໂຕນີ້ມາເຂົ້າແກງນຳເບິ່ງ ເປັນແນວໃດ ໂຕນີ້ເນາະ. ເຫັນໝູ່ຫຼາຍ. ຫອນມັນກ້ອງດີຂະໜາດທຸກຄົນເດ້. ນົກປ່າ ນົກໂຕໃດໃໝ່ພຸ້ນ ເຂົ້າມາລີຢູ່ຊົນພີ້ໝົດ ຊົນ. ລົງມາຊະຈັກ ໂອ້ຍ ຢູ່ດຽວນີ້ເບິ່ງ ເປັນແນວໃດ. ເວລາໄປຕໍ່ຖືກນົກປ່າບໍ່ໄດ້ດີນເດ້ທຸກຄົນ ໂຕນີ້ ເພາະວ່າມັນຍັງບໍ່ຮູ້ເນາະ ມັນໃຫຍ່ຢູ່ນຳເຮົາເດ້ ເຮົາເອົາໄປຕໍ່ ມັນກໍບໍ່ໄດ້ຕື່ນເດ້. ແບບຄັນເອົານົກແກ້ປ່າແບບໂຕຢູ່ໃນຄອກ ມັນແບບໂຕທີມງານເຮົາເອົາໄປຫະ ຖືກມັນກໍຕື່ນ ຕື່ນກໍຢຸດບໍ່ຮ້ອງທຸກຄົນ ດົນໆແລ້ວຈຶ່ງຮ້ອງຂຶ້ນມາອີກ. ໄຄແຕ່ຍັງໄດ້ສາມແຕ້ມແຫຼະ ທີມງານເອົາໄປມື້ວານນີ້ ມື້ວານກໍຊູນີ້ແຫຼະ ໃສ່ກົງຕໍ່ນ້ອຍແຫຼະ ພະນຽດນ້ອຍແຫຼະນີ້ ໃສ່ນີ້ແຫຼະ ຫ້າໂຕມື້ວານນີ້. ເອົາ ເບິ່ງວ່າຍັງໝາກກ້ວຍວະ ຍັງໝາກກ້ວຍ ໂອ້ ເນົ່າແລ້ວ ໝາກກ້ວຍເນົ່າແລ້ວ. ມື້ນີ້ອາກາດກໍດີເດ້ທຸກຄົນ ແຕ່ກໍບໍ່ມີບ່ອນໄປຕໍ່ເລີຍ. ແຕ່ວ່ານົກຢູ່ລຸ່ມທົ່ງນານີ້ ຫວ່າງເຮົາເຄີຍໄປຕໍ່ມັນກິນໝາກນີ້ ມື້ເຊົ້ານີ້ກໍຍັງຮ້ອງ. ເຮົາລົງໄປຢາມແຮວເຮົາເນາະ ແຮວໃສ່ຢູ່ໄຮ່ເຂົ້າເຂົາ ໄຮ່ເກົ່າເຂົາເນາະ. ຍິນສຽງມັນຮ້ອງຢູ່. ກະ ໂອເຄເນາະທຸກຄົນ ຄລິບນີ້ກະຈົບລົງພຽງເທົ່ານີ້ເນາະ. ຝາກ FC ທຸກຄົນແຫຼະ ເຂົ້າມາເບິ່ງກະກົດໄລກົດແຊແດ່ເດີທຸກຄົນ. ກະເຈີກັນຄລິບໜ້າເນາະທຸກຄົນ ວ່າເຮົາຊິໄປຕໍ່ ຫຼືວ່າຊິໄປຕໍ່ທາງໃດເນາະ. ຕິດຕາມກັນຕອນຕໍ່ໄປເດີທຸກຄົນເດີ.